ສະບາຍດີ, ນ້ອງຊື່ສຸພັດສອນ ມາຈາກຫ້ອງ 21-2. ມື້ນີ້ນ້ອງຈະມານຳສະເໜີຫົວຂໍ້ກ່ຽວກັບ YouTube Trending ໂດຍວິເຄາະຂໍ້ມູນຈາກ Data Mining ທີ່ໄດ້ມາຈາກເວັບໄຊ Gecko. ໂດຍເຮົາຈະມາເລີ່ມແນະນຳກັນກ່ອນວ່າ YouTube ແມ່ນຫຍັງ? YouTube ແມ່ນແອັບສື່ໂຄສະນາ ຫຼື ລະບົບທີ່ໄດ້ຮັບການຍອມຮັບຈາກຜູ້ຄົນທົ່ວໂລກ ເພື່ອນຳມາເຜີຍແຜ່ວິດີໂອການເປັນຢູ່, ການຮຽນຮູ້ ແລະ ໄລຟ໌ສະໄຕລ໌ຂອງໃຜລາວ. ເຊິ່ງການນຳສະເໜີຂອງເຮົາແມ່ນຈະກ່ຽວກັບ Trending Video ຫຼື ວິດີໂອທີ່ກຳລັງເປັນກະແສ ແລະ ເປັນທີ່ນິຍົມໃນປະເທດນັ້ນໆ, ໂດຍມີຫຼາຍປັດໄຈ ເຊັ່ນ ຈຳນວນການຮັບຊົມ, ການມີສ່ວນຮ່ວມໃນການໄລ້, ການຄອມເມັນ ແລະ ການແຊ. ເຊິ່ງການຕິດເທຣນໃນ YouTube ຈຶ່ງບໍ່ໄດ້ຂຶ້ນຢູ່ແຕ່ກັບຍອດວິວ, ແຕ່ຈະສະທ້ອນໃຫ້ເຫັນເຖິງພຶດຕິກຳ ແລະ ຄວາມສົນໃຈຂອງຜູ້ຊົມໃນເວລານັ້ນ. ໃນສະໄລໜ້ານີ້ເນາະ ກໍຈະເຫັນໄດ້ວ່າເຮົາມີຂໍ້ມູນມາຈາກສອງພາກສ່ວນ, ຄືພາກສ່ວນໜຶ່ງກໍຈະມາຈາກ YouTube ແລະ ອີກພາກສ່ວນໜຶ່ງກໍຈະມາຈາກ Gecko. ເຊິ່ງໃນ YouTube ນີ້ມັນຈະຂຶ້ນເປັນ Daily Trending ເນາະ, ກໍຄືວ່າມື້ນີ້ມີວິດີໂອຫຍັງແດ່ທີ່ກຳລັງເປັນທີ່ນິຍົມ ແລະ ກະມີຍອດຮັບຊົມຫຼາຍສຳລັບມື້ນີ້. ຢູ່ທາງຟາກຂວາເນາະ ກໍຈະເປັນຂໍ້ມູນທີ່ເຮົາໄດ້ມາຈາກເວັບ Gecko ທີ່ເຂົາເຈົ້າໄດ້ລວມມາໃຫ້ເຮົາແລ້ວວ່າໃນ 1 ເດືອນນັ້ນມີຄລິບໃດທີ່ກຳລັງເປັນກະແສ ແລະ ກະເປັນທີ່ຍອມຮັບຫຼາຍ, ເຊິ່ງກໍຈະແມ່ນອັນດັບໜຶ່ງກໍຈະແມ່ນຊ່ອງຂອງ MrBeast ເນາະ ທີ່ມີຜູ້ຕິດຕາມສູງເຖິງ 413 ຄົນ ແລະ ໄດ້ຮັບຄວາມນິຍົມຢູ່ເປັນປະຈຳ. ແລະ ຍັງມີອີກຫຼາຍຄລິບທີ່ເປັນກະແສມາແຮງ ແລະ ມີຍອດການຮັບຊົມຈາກວິດີໂອທັງໝົດຂອງລາວເຖິງ 90 ພັນລ້ານຄົນ, ຖືວ່າຫຼາຍ ແລະ ສ້າງລາຍໄດ້ດີເລີຍພໍສົມຄວນ. ໃນໜ້ານີ້ເນາະ ເຊິ່ງເຮົາກໍຈະໄດ້ຂໍ້ມູນມາຈາກໃນເວັບ Gecko ຄືກັນ ແລະ ເພິ່ນກໍຈະລວມມາໃຫ້ແລ້ວວ່າຊ່ອງທີ່ໄດ້ຮັບຄວາມນິຍົມປະຈຳອາທິດນີ້ມີຫຍັງແດ່, ເຊິ່ງຫຼັກໆເລີຍກໍຈະແມ່ນ Entertainment ການຟັງເພງ, ກິລາ ຫຼືບໍ່ກໍຈະເປັນໄລຟ໌ສະໄຕລ໌ອີ່ຫຍັງຕ່າງໆ. ສະຫຼຸບແລ້ວເນາະ ການມີ YouTube Trending ກໍຈະມີຂໍ້ດີບ່ອນວ່າ ເປັນບ່ອນກະຈາຍຄອນເທັນ ເພາະຈະຖືກເຮັດໃຫ້ວິດີໂອຖືກເບິ່ງເຫັນໂດຍບໍ່ຕ້ອງລົງໂຄສະນາ ຫຼື ເພີ່ມການໂປຣໂມດໃດໆ, ເປັນການເພີ່ມຜູ້ຕິດຕາມ ແລະ ເພີ່ມຍອດວິວ, ກໍຄືຖ້າວິດີໂອຕິດເທຣນ ກໍຈະມີໂອກາດທີ່ວິດີໂອຖືກແນະນຳໃຫ້ຄົນທົ່ວປະເທດ, ສົ່ງຜົນໃຫ້ເປັນທີ່ຮູ້ຈັກຫຼາຍຂຶ້ນ ແລະ ຍັງເປັນແຫຼ່ງຮຽນຮູ້ໃຫ້ຜູ້ຄົນຫຼາກຫຼາຍ. ແລະກະຍັງເປັນການເພີ່ມໂອກາດຫຼາຍໆຢ່າງ, ລວມໄປເຖິງການສ້າງລາຍໄດ້ອີກດ້ວຍ.